ໂອ້ໂຫ ທຸກຄົນ ການຊ່ວຍເຫຼືອນະ ໄພພິບັດນ້ຳຖ້ວມທີ່ທັນສະໄໝຂອງຄົນໄທ ນັ້ນກໍເປັນຄຸນ ປອນ ຈັກກິດເນາະທຸກຄົນ ທີ່ວ່າໄດ້ເອົາໂດຣນພູດໄດ້ ຫຼືວ່າເວົ້າໄດ້ ເຂົ້າໄປຊ່ວຍເຫຼືອວັນໜຶ່ງ 200 ຊີວິດທຸກຄົນ. ປ້າ ສຸດຍອດ. ສະບາຍດີ ກັບສະຫວັດດີພີ່ໆ FC ຝັ່ງໄທ ແລະກໍຝັ່ງລາວທຸກຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງເກັດແກ້ວສາວລາວ ເຊັ່ນເກົ່າເຊັ່ນເຄີຍອີກແລ້ວເນາະ. ເປັນຈັ່ງໃດພີ່ໆ FC ພາກັນຮັບຊົມຢູ່ໃສ ຢູ່ລາວຢູ່ໄທ ກໍສາມາດຄອມເມັນໃຕ້ຄລິບວິດີໂອນີ້ໄດ້ເນາະທຸກຄົນ. ສ່ວນວ່າວັນນີ້ເນາະທຸກຄົນ ສາວເກັດແກ້ວກໍມີເລື່ອງລາວ ແລະ ຂ່າວໆທີ່ຈະມາອັບເດດໃຫ້ທຸກຄົນໄດ້ເບິ່ງອີກແລ້ວ ນັ້ນກໍຄືເປັນໄພພິບັດນ້ຳຖ້ວມຈາກຈັງຫວັດນ່ານເນາະທຸກຄົນ. ກໍເປັນມື້ວານນີ້ສາວເກັດແກ້ວກໍໄດ້ໄປນຳສະເໜີໄປແລ້ວນະທຸກຄົນ, ແຕ່ວ່າມື້ນີ້ເນາະທຸກຄົນ ໄດ້ເຫັນຄວາມແບບທັນສະໄໝຊ່ວຍຄົນ ໃນການຊ່ວຍຂອງຄົນໄທ ເຂົາມີໄອເດຍທີ່ວ່າຊ່ວຍແນວໃດໃຫ້ທຸກຄົນໄດ້ອອກຈາກພື້ນທີ່ແຫ່ງນັ້ນໂດຍເລັວໂດຍໄວ ໂດຍທີ່ວ່າບໍ່ຕ້ອງງົມຫາມະຫາສະໝຸດ ງົມຫາປູຫາປາວ່າກໍວ່າໄດ້ທຸກຄົນ ເພາະວ່າບໍ່ຮູ້ຈຸດແຫຼ່ງເນາະທຸກຄົນ. ແຕ່ວ່າຄຸນ ປອນ ຈັກກິດເນາະທຸກຄົນ ເພິ່ນໄດ້ໃຊ້ໂດຣນເນາະທຸກຄົນ ທີ່ວ່າທັນສະໄໝ ແລະກໍພູດໄດ້ເວົ້າໄດ້ນັ້ນເອງທຸກຄົນ. ແລ້ວຄຸນ ປອນ ໄດ້ເອົາໂດຣນນັ້ນໄປແລ້ວທຸກຄົນ ມື້ໜຶ່ງນະທຸກຄົນ ເຂົາຊ່ວຍຄົນປະມານຢູ່ 200 ຊີວິດເນາະທຸກຄົນ. ປາດ ກໍຄືເປັນອີກຢ່າງໜຶ່ງທີ່ຢາກໃຫ້ທຸກຄົນໄດ້ເບິ່ງນຳກັນວ່າ ການທີ່ເພິ່ນໄດ້ຊ່ວຍເຫຼືອນີ້ ເພິ່ນແບບມີວິທີຫຼາຍສິ່ງຫຼາຍຢ່າງເນາະ. ຄົນໄທເຂົາມີແບບການຊ່ວຍເຫຼືອທີ່ທັນສະໄໝ ໃຫ້ວ່ອງໄວທັນໃຈນັ້ນເອງທຸກຄົນເນາະ. ດຽວທຸກຄົນ ສາວເກັດແກ້ວຈະພາທຸກຄົນໄປເບິ່ງໄປຊົມຄລິບວິດີໂອໃນການຊ່ວຍເຫຼືອຂອງຄຸນ ປອນ ແລະ ໃຊ້ໂດຣນນັ້ນເອງເນາະທຸກຄົນ. ໄປກັນເລີຍ. ໂອ້ໂຫ ພວກແບບລ້ຳໜ້າ ໂຄດທັນສະໄໝນະທຸກຄົນ ສຸດໆເລີຍເນາະ. ກູ້ໄພກໍຄືຄຸນ ປອນ ທີມງານຂອງຄຸນ ປອນ ຈັກກິດນະທຸກຄົນ ເຂົາໄດ້ນຳໃຊ້ເທັກໂນໂລຢີໃຫ້ມັນເຂົ້າກັບຍຸກສະໄໝ ຄົ້ນຫາຄົນທີ່ວ່າຍັງຕິດຢູ່ທ່າມກາງຂອງນ້ຳຖ້ວມນັ້ນເອງ ທີ່ວ່າການຊ່ວຍເຫຼືອມາເຂົ້າຍັງບໍ່ເຖິງເນາະທຸກຄົນ. ຄຸນ ປອນ ຈັກກິດ ພ້ອມກັບທີມງານກໍຄືໃສ່ທ່ານຂອງຄຸນ ປອນ ຫັ້ນແຫຼະທຸກຄົນເນາະ ເຂົາໄດ້ນຳເຄື່ອງທີ່ເປັນໂດຣນເນາະທຸກຄົນເນາະ ພູດໄດ້ເນາະທຸກຄົນ ເປັນໂດຣນພູດໄດ້ ບິນເຂົ້າໄປຊອກຄົ້ນຫາຊາວບ້ານທີ່ວ່າຍັງຕິດຢູ່ໃນໝູ່ບ້ານທີ່ວ່ານ້ຳຖ້ວມນັ້ນເອງເນາະທຸກຄົນເນາະ ແລະກໍລຳບາກເຂົ້າເຖິງການຊ່ວຍເຫຼືອເນາະທຸກຄົນ. ຄຸນ ປອນ ແບບ ໂອ້ ເນາະທຸກຄົນ ຄືວ່າເປັນຄັ້ງແລກຂອງປະເທດໄທທີ່ວ່າໃຊ້ໂດຣນພູດໄດ້ນັ້ນເອງເນາະທຸກຄົນ ຕາມຫາຄົນທີ່ວ່າຍັງຕິດຢູ່ໃນບ້ານນັ້ນເອງ. ຄືຄົນນີ້ເນາະ ເຂົາກໍຄືແບບໄດ້ບິນໄປເນາະ ຄຸນ ປອນ ໄດ້ເອົາໂດຣນບິນໄປ ແລ້ວກໍໄດ້ເຈີຊາຍໜຸ່ມຄົນນີ້ຢູ່ໜ້າບ້ານຂອງຕົວເອງເນາະ ອອກມາບໍ່ໄດ້. ຄຸນ ປອນ ກໍໃຊ້ໂດຣນແບບພູດຄຸຍກັບ ທັກທາຍກັບໜຸ່ມຄົນນັ້ນເນາະທຸກຄົນ. ອັນນີ້ກໍເປັນລົດຂອງຄຸນ ປອນ ທີ່ວ່າໃຊ້ໂດຍການຂົນແບບລົດເຄື່ອນທີ່ເປັນເໝືອນກັບອອບຟິດຫັ້ນນະເນາະທຸກຄົນເນາະ. ຊຶ່ງແບບວິທີນີ້ເປັນສາວເກັດແກ້ວວ່າເປັນວິທີທີ່ວ່າໂຄດທັນສະໄໝແທ້ ເສຍດາຍວ່າຄຸນ ປອນ ເຂົາບໍ່ໄດ້ເປີດເຜີຍຂໍ້ມູນ ແຕ່ວ່າເປັນວິທີການແບບທີ່ວ່າທັນສະໄໝສຸດໆແລ້ວແຫຼະເນາະທຸກຄົນ. ຕິດລຳໂພງເຂົ້າໃສ່ກັບໂດຣນເນາະທຸກຄົນເນາະ ໃນການພູດຄຸຍກັນ ຫ້ອງຄວບຄຸມຢູ່ບົນລົດຄັນເມື່ອກີ້ນີ້ແຫຼະທຸກຄົນ ເຄື່ອນທີ່ບ່ອນທຳງານຫັ້ນແຫຼະທຸກຄົນເນາະ. ແລ້ວທຳທ່າທາງຕອບເນາະທຸກຄົນ ໃນເມື່ອເຈີແລ້ວນະທຸກຄົນ. ເຊິ່ງວ່າຄວາມໝາຍກໍຄືແບບຄົນທີ່ຢູ່ໃນຄລິບທີ່ວ່າໂດຣນ ອາດຈະພູດບໍ່ໄດ້ຍິນ ກໍອາດສະແດງທ່າທາງໄດ້ຍິນສຽງແຄ່ໂດຣນ ຄົນຄຸມໂດຣນພູດອອກໄປເນາະທຸກຄົນ. ແລ້ວກໍ ໂອ້ໂຫ ທຸກຄົນ ນີ້ກໍຄຸນແມ່ຕິດຢູ່ໃນບ້ານທຸກຄົນ ອອກບໍ່ໄດ້. ຄຸນ ປອນ ກະບິນໂດຣນພູດໄດ້ຫັ້ນແຫຼະທຸກຄົນ ເຂົ້າໃຈງ່າຍໆ ສຽງຂອງຄຸນ ປອນ ພູດເຂົ້າໄປເນາະທຸກຄົນ ທີ່ວ່າໃສ່ລຳໂພງຕິດເຂົ້າໄປຫັ້ນແຫຼະທຸກຄົນ. ແລ້ວກະໃຫ້ຄຸນແມ່ທຳທ່າຕ່າງໆເນາະທຸກຄົນ ທຳທ່າແບບທຸກຢ່າງໂອເຄໄໝ ຈັ່ງຊີ້ຫັ້ນນະທຸກຄົນ ແບບມີອາຫານການກິນເອີຍ ນ້ຳໃນເອີຍ ຄົບໄໝເນາະ. ເຂົາກໍແບບທຳທ່າແບບຕອບໂຕ້ ໄມ່ໄດ້ເປັນອະໄລ ຈັ່ງຊີ້ຫັ້ນນະ. ຖືວ່າເປັນເທັກໂນໂລຢີທີ່ວ່າຄິດຄົ້ນອອກມາເນາະທຸກຄົນ ຄືວ່າໂຄດສຸດຍອດເລີຍເນາະ. ແລະກໍສາມາດບິນໄປໄກ ແລະກໍຊູມເຂົ້າໄປດູຕາມຈຸດຕ່າງໆໄດ້ນັ້ນເອງເນາະທຸກຄົນເນາະ. ແລະຫຼາຍໆຄົນກໍຄິດແບບ ຄິດວ່າຢູ່ບ້ານເນາະທຸກຄົນ ແຕ່ວ່າຢູ່ໃນລົດມູນນິທິທີ່ວ່າລົດຂັບມື້ກີ້ນີ້ແຫຼະທຸກຄົນນະ. ຊ່ວງກ່ອນໜ້ານັ້ນ ຄຸນກະປອນນະ ໄດ້ເອົາໂດຣນລວບລວມພາລະກິດຊ່ວຍເຫຼືອທະຫານເນາະທຸກຄົນ ເປັນທະຫານເຮືອເຂົາຝຶກຊ້ອມຢູ່ໃນທະເລນັ້ນເອງເນາະທຸກຄົນ. ອີກຕື່ມໜ່ວຍໜຶ່ງເນາະທຸກຄົນ ທີ່ວ່າສະໜັບສະໜູນເລື່ອງຂອງການຕິດຕາມເຈົ້າໜ້າທີ່ຂອງການຝຶກລອຍຂ້າມນ້ຳທະເລນັ້ນເອງເນາະທຸກຄົນ. ຖືວ່າທະຫານທີ່ວ່າການຝຶກລອຍຂ້າມນ້ຳທະເລ ຄຸນປອນກໍຈະໃຊ້ໂດຣນບິນຕິດຕາມໄປຕະຫຼອດນັ້ນເອງເນາະທຸກຄົນ. ແລ້ວແຕ່ລະຄົນອາດຈະມີການອະໄລຍັງໄງ ທຳໄມ ອັນນີ້ກໍເປັນເທັກໂນໂລຢີທີ່ວ່າທັນສະໄໝ ແລະໂດຣນນີ້ທຸກຄົນ ຫຼາຍໆຄົນກໍຮູ້ແລ້ວຫັ້ນນະທຸກຄົນ ແຕ່ວ່າໂດຣນລຸ້ນນີ້ເປັນໂດຣນທີ່ເຈັງທີ່ສຸດເລີຍນະທຸກຄົນ ສຸດຍອດນຳແນ່ທຸກຄົນ. ກ້ອງໂດຣນກໍເປັນກ້ອງທີ່ວ່າໃຫຍ່ໆແບບນີ້ ເຂົາມີໄອເດຍແບບທີ່ວ່າໂຄດດີ ຕິດລຳໂພງເຂົ້າໄປແລ້ວສາມາດພູດຄຸຍກັບຜູ້ປະສົບໄພໄດ້ ແລ້ວກໍສາມາດເຂົ້າໄປຊ່ວຍເຫຼືອໄດ້ຖືກຈຸດນັ້ນເອງເນາະທຸກຄົນ. ເຊິ່ງວ່າພາບມຸມສູງກໍຊິເຈົ້າໜ້າທີ່ເຂົາໃຊ້ເຮລິຄອບເຕີເນາະທຸກຄົນ ເພິ່ນມີການຖ່າຍອອກມາ ນ້ຳຖ້ວມໝົດເລີຍເນາະທຸກຄົນ ໝົດເມືອງເລີຍກໍວ່າ ໝົດອຳເພີຈັງຫວັດນັ້ນເລີຍເນາະທຸກຄົນ. ເປັນນ້ຳປ່າໄຫຼຫຼາກທີ່ວ່າໄຫຼພູເຂົາ ແລ້ວກໍໄຫຼຜ່ານທົ່ງນານັ້ນເອງເນາະທຸກຄົນເນາະ ທຳໃຫ້ທຸກຢ່າງແບບ ຄືແບບສິ່ງທີ່ຫຼາຍຄົນຈະເຫັນກໍຄືປະມານນີ້ທຸກຄົນ. ຕອນນີ້ກໍນ້ຳກໍລົດລົງແລ້ວຫັ້ນນະທຸກຄົນ ຍັງລຳບາກກໍເປັນບາງຈຸດບາງສ່ວນນັ້ນເອງເນາະທຸກຄົນ ທີ່ວ່າຕິດໂຄນນັ້ນເອງເນາະ ເນາະທຸກຄົນ. ແລ້ວກະດິນໂຄນ ເສດໄມ້ ເສດອີ່ຫຍັງທຸກຢ່າງຫັ້ນແຫຼະທຸກຄົນ ເພາະວ່າເຕັມເລີຍເນາະທຸກຄົນເນາະ ເນາະທຸກຄົນເນາະ. ທີ່ເຂົາຢູ່ຈັງຫວັດນ່ານເນາະ ຈຸດທີ່ນ້ຳຖ້ວມ ເຂົາບອກວ່າເຂົ້າຂອງເຄື່ອງໃຊ້ເນາະ ຊື້ແບບຕຽມຈະທຳ ຄຸນແມ່ທ່ານໜຶ່ງເນາະ ເພິ່ນກຽມຈະເປີດຮ້ານຂາຍປະມານ 200,000 ບາດ ຫາຍໄປກັບນ້ຳແປັບດຽວ ຄືແບບບໍ່ໄດ້ຂາຍຫຍັງເລີຍທຸກຄົນ. ຕໍ່ມາກໍອີກຕື່ມຄົນໜຶ່ງກໍປຸກບ້ານຫາກະເສັດ ຫາກະແລ້ວ ບ້ານຍັງຫຼັງໃໝ່ໆ ຍັງສວຍເນາະທຸກຄົນ ຊຸດລົງກັບທີ່ຖືກນ້ຳຊັດເຂົ້າມາເນາະທຸກຄົນ. ຖືແບບເປັນຄວາມເສຍຫາຍຢ່າງມະຫາສານ ແລະກໍປະເມີນຄ່າບໍ່ໄດ້ເນາະ ທັງທາງກາຍ ຈິດໃຈ ຊັບສິນເນາະທຸກຄົນ. ຫຼາຍຄົນກໍບອກວ່າຢູ່ມາຮອດ 40-50 ປີມາກໍຍັງບໍ່ເຄີຍເຈີ ບາງຄົນກໍຈື່ມາ 23 24 ປີ ຫຼືວ່າ 50 ປີ ກໍຍັງບໍ່ເຄີຍເຈີແບບນີ້ເນາະ ໄພພິບັດນ້ຳຖ້ວມແບບນີ້ນັ້ນເອງ. ເຊິ່ງວ່າແບບການທີ່ເອົາໂດຣນມາໃຫ້ທັນສະໄໝຄິດຄົ້ນແບບນີ້ມາຊ່ວຍເຫຼືອເນາະທຸກຄົນ ກໍຄົງຈະຕ້ອງໄດ້ໃຊ້ວິທີຫຼາຍຂຶ້ນ. ທຸກຄົນເຊື່ອບໍ່ ໂດຣນທີ່ວ່າຄຸນປອນເອົາເຂົ້າໄປນຳໃຊ້ຈຸດທີ່ວ່າໝູ່ບ້ານໜຶ່ງເນາະທຸກຄົນ ທີ່ວ່າໃນການຊ່ວຍເຫຼືອຍັງເຂົ້າບໍ່ເຖິງເນາະທຸກຄົນ ເຂົາສາມາດຊ່ອຍໄດ້ປະມານ 200 ຊີວິດ ພາຍໃນວັນດຽວ ຮູ້ຈຸດໝົດ ແລ້ວກະຮູ້ຈຸດ ແລ້ວກະສົ່ງເຈົ້າໜ້າທີ່ໄປເນາະທຸກຄົນ. ສຳຫຼວດກ່ອນ ແລ້ວກະຕິດຕາມ ແລ້ວກະໃຫ້ເຈົ້າໜ້າທີ່ນຳ ຫຼືວ່າຕິດຕາມໂດຣນເຂົ້າໄປໃນບ້ານຄົນນັ້ນນັ້ນເອງເນາະທຸກຄົນ. ຄືແບບງ່າຍຂຶ້ນ ແລ້ວກະບໍ່ຈຳເປັນຕ້ອງງົມປູງົມປາໄປ ງົມເຂັມມະຫາສະໝຸດໄປຈັ່ງຊີ້ຫັ້ນນະທຸກຄົນເນາະ. ຫຼືວ່າແບບທັດສະນະພາບຂອງແບບແປກໄປໝົດເນາະທຸກຄົນ ເພາະວ່າການເຂົ້າແບບ ການຄົ້ນຫາກໍຈະຍາກເລີຍທຸກຄົນ ຖ້າບໍ່ມີໂດຣນເນາະທຸກຄົນເນາະ. ນີ້ກໍຄລິບຂອງຄຸນປອນ ແບບເຂົາທຳໄດ້ພາລະກິດທີ່ວ່າແສນສຸດພິເສດມາເຊີໄພເນາະທຸກຄົນເນາະ. ເຖິງວ່າຕອນນີ້ຄຸນປອນເພິ່ນຊື້ໂດຣນນີ້ມາ ກະວິທີນີ້ຫຼາຍຄົນກໍເຄີຍໃຊ້ເນາະທຸກຄົນ ບາງຄົນກະເຄີຍໃຊ້ ແຕ່ບາງຄົນກໍບໍ່ຮູ້ວ່າໄປຕິດຈຸດໃດຊີ້ນະທຸກຄົນ. ບາງຄົນກໍທຳໄປເຮັດຫຍັງຫັ້ນນະທຸກຄົນ ຫຼາຍຄົນກະເຂົ້າໃຈແຕກຕ່າງກັນນະທຸກຄົນ. ພໍໄດ້ແບບມາໃຊ້ນະ ກະຖືກສຽງຊື່ນຊົມເຍອະມາກທຸກຄົນ ໃນການໃຊ້ໂດຣນເນາະທຸກຄົນເນາະ. ເປັນໄອເດຍ ແລະກະເປັນເທັກໂນໂລຢີທີ່ວ່າໂຄດດີເລີຍກໍວ່າໄດ້ ແລະກະທັນສະໄໝເນາະທຸກຄົນ ເພາະວ່າບໍ່ເຄີຍມີມາກ່ອນເນາະ. ແລ້ວກະອີກລຸ້ນໜຶ່ງກໍມີໂດຣນແບບສົ່ງອາຫານທົ່ວໄປ ຢູ່ໃນມຸມແຄບໆ ທຸກຄົນ ແຕ່ວ່ານີ້ເປັນໂດຣນຂະໜາດໃຫຍ່ທຸກຄົນ ສາມາດບິນໄດ້ໄປໄກ ແລະກະສາມາດສື່ສານໄດ້ກັບຄົນປະສົບໄພແບບນີ້ເນາະທຸກຄົນ. ຍອມຮັບເລີຍວ່າຕໍ່ໄປອາດຈະມີຫຼາຍ ຕິດລຳໂພງເຂົາຫຼາຍເຍອະແຮງເນາະທຸກຄົນ ຫຼາຍຕົວເນາະທຸກຄົນເນາະ ກັບໂດຣນນີ້ແບບທຳມະດານີ້ເນາະທຸກຄົນເນາະ. ກະເປັນໄອເດຍອີກທຸກຄົນ ທີ່ວ່າຄົນໄທເຂົາແບບຜະລິດອອກມາ ບໍ່ມີປະເທດໃດເຮັດເນາະທຸກຄົນ ນອກຈາກປະເທດໄທເນາະທຸກຄົນ. ສຳລັບໂດຣນຂອງຄຸນປອນມີການຊື້ໃໝ່ຂຶ້ນມາ ແລ້ວກະທຳງານຊ່ວຍເຫຼືອຢ່າງຈິງຈັງເນາະ ຊ່ວຍເຫຼືອແບບເປັນລົດທີ່ວ່າຄວບຄຸມໂດຍອຸປະກອນນີ້ໂດຍສະເພາະເລີຍກໍວ່າໄດ້ເນາະທຸກຄົນ. ໂອ້ໂຫ ເປັນຈັ່ງໃດພີ່ໆ FC ຫຼັງວ່າຈາກໄດ້ເບິ່ງຄລິບວິດີໂອນີ້ແລ້ວເນາະທຸກຄົນ ກໍເປັນຄລິບທີ່ວ່າເພິ່ນໄດ້ຊ່ວຍຄົນໃຊ້ໂດຣນຊື້ມາທຸກຄົນເນາະ ກໍຄືໄດ້ໃຊ້ງານຕົວຈິງ ໄດ້ຊ່ວຍຫຼາຍສິ່ງຫຼາຍຢ່າງແນວເນາະທຸກຄົນ. ນີ້ກໍເປັນໄອເດຍຂອງຄຸນປອນ ຈັກກິດເນາະທຸກຄົນ ທີ່ວ່າຊື້ໂດຣນມາແລ້ວ ເພິ່ນຍັງໄດ້ແບບຕິດຕັ້ງສຽງໄວ້ອີກຈັ່ງຊີ້ນະທຸກຄົນ ແລ້ວໄປຄົ້ນຫາຜູ້ທີ່ວ່າປະສົບໄພເນາະທຸກຄົນ. ແຕ່ວ່າສຽງນີ້ກໍຈະມີແຄ່ຄຸນປອນທີ່ວ່າພູດອອກມາໄດ້ ແລ້ວກໍຜູ້ທີ່ປະສົບໄພເຫັນ ແລ້ວກໍສາມາດໃຊ້ແບບຫຍັງເກາະ ໃຊ້ພາສາມືເນາະ ເປັນຈັ່ງໃດ ໂອເຄບໍ່ ຈັ່ງຊີ້ຫັ້ນນະທຸກຄົນ. ຂອງຢູ່ຂອງກິນ ນ້ຳໃນບໍ່ ຍັງໂອເຄບໍ່ ຈັ່ງຊີ້ຫັ້ນນະທຸກຄົນ. ກະຈະປະມານນີ້ເນາະທຸກຄົນ. ນີ້ແຫຼະເປັນຄວາມທັນສະໄໝຂອງຄົນໄທ ແລ້ວກະລ້ຳສະໄໝສຸດໆເນາະທຸກຄົນ ຊຶ່ງບໍ່ມີປະເທດໃດທີ່ຈະເຮັດໄດ້ແບບນີ້ເນາະທຸກຄົນເນາະ. ຄິດເບິ່ງວ່າມັນ ວັນໜຶ່ງເຂົາຊ່ວຍໄດ້ຫຼາຍຊີວິດເລີຍເນາະທຸກຄົນ. ແລ້ວກະຈັ່ງໃດສູ້ໆເນາະທຸກຄົນ. ສາວເກັດແກ້ວກະຂໍໃຫ້ທຸກຄົນສູ້ໆ ທັງທີມງານກູ້ໄພໄທ ແລະກະທາງຜູ້ປະສົບໄພເນາະທຸກຄົນ. ກະຂໍໃຫ້ຜ່ານວິກິດນີ້ໄປດ້ວຍດີເນາະທຸກຄົນເນາະ. ເອົາລະເນາະ ຄລິບນີ້ສາວເກັດແກ້ວກໍຈະໄດ້ຂໍຕົວລາໄປກ່ອນ. ຂອບໃຈພີ່ໆ FC ທີ່ຕິດຕາມຮັບຊົມຫຼາຍໆເດີ ແລ້ວກໍຝາກເຊັ່ນເກົ່າເຊັ່ນເຄີຍເນາະ ກົດໄລ ກົດແຊ ແລ້ວກໍເປັນກຳລັງໃຈໃຫ້ດ້ວຍ. ສຳລັບຄລິບນີ້ ບາຍບາຍ.